ຄະນະກຳມະການຕ້ານການຄ້າມະນຸດແຂວງສະຫຼຸບຕີລາຄາວຽກງານຕ້ານການຄ້າມະນຸດ. ວັນທີ 19 ພຶດສະພາ 2025 ທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຕ້ານການຄ້າມະນຸດປະຈຳປີ 2024 ແລະ ວາງທິດທາງແຜນການປີ 2025 ໂດຍເປັນປະທານຂອງທ່ານ ພົນຈັດຕະວາ ສຸກພະຈັນ ສີລາເພັດ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ຮອງປະທານຄະນະກຳມະການຕ້ານການຄ້າມະນຸດແຂວງຈຳປາສັກ, ມີບັນດາທ່ານຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ, ຂັ້ນເມືອງ ແລະ ນະຄອນ, ພະນັກງານກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພົນຈັດຕະວາ ສຸກພະຈັນ ສີລາເພັດ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ກ່າວວ່າ, ບັນຫາການຄ້າມະນຸດເປັນອາຊະຍາກຳທີ່ຮ້າຍແຮງ ທີ່ເກີດຂຶ້ນຢູ່ພາຍໃນ ແລະ ຂ້າມຊາດ, ເປັນອາຊະຍາກຳທີ່ລະເມີດສິດທິພື້ນຖານຂອງຄວາມເປັນມະນຸດຢ່າງຮ້າຍແຮງ, ເຊິ່ງສົ່ງຜົນກະທົບໂດຍກົງທາງດ້ານຮ່າງກາຍ ແລະ ຈິດໃຈຂອງຜູ້ຖືກເຄາະຮ້າຍ ແລະ ຄອບຄົວ, ເປັນປາກົດການຫຍໍ້ທໍ້ໜຶ່ງທີ່ເກີດຂຶ້ນໃນສັງຄົມ ແລະ ສົ່ງຜົນກະທົບຕໍ່ສັງຄົມ ກໍຄືການພັດທະນາສ້າງສາປະເທດຊາດ. ພ້ອມນັ້ນ, ການຄ້າມະນຸດເປັນທຸລະກິດຜິດກົດໝາຍທີ່ມີຜົນກຳໄລມະຫາສານ ເປັນອັນດັບສອງຂອງໂລກ, ຮອງຈາກການຄ້າຂາຍຢາເສບຕິດ. ຕາມການຄາດຄະເນຂອງບັນດາອົງການສາກົນທີ່ເຮັດວຽກຕ້ານອາຊະຍາກຳດັ່ງກ່າວ, ໃນປັດຈຸບັນມີຜູ້ຖືກເຄາະຮ້າຍຈາກການຄ້າມະນຸດໃນທົ່ວໂລກຫຼາຍກວ່າ 40 ລ້ານຄົນ. ໃນນີ້ຜູ້ຍິງ ແລະ ເດັກນ້ອຍກວມເອົາ 71 ສ່ວນຮ້ອຍ. ເຂດທີ່ມີຜູ້ຖືກເຄາະຮ້າຍຫຼາຍທີ່ສຸດໃນໂລກ ແມ່ນເຂດພາກພື້ນອາຊີ ແລະ ປາຊີຟິກ, ກວມເອົາ 65 ສ່ວນຮ້ອຍຂອງຈຳນວນຜູ້ຖືກເຄາະຮ້າຍໃນທົ່ວໂລກ. ສະເພາະສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຊຸມປີຜ່ານມາ, ການຄ້າມະນຸດທີ່ພົ້ນເດັ່ນແມ່ນຮູບແບບໄປອອກແຮງງານແບບຜິດກົດໝາຍ ແລະ ຂົນຂວາຍເອົາແມ່ຍິງລາວໄປແຕ່ງດອງກັບຄົນຕ່າງປະເທດ ດ້ວຍຮູບການໝັ້ນໝາຍແອບແຝງ, ແຕ່ງດອງແອບແຝງ ແລະ ອື່ນໆ. ສຳລັບປີ 2024 ບັນຫາການຄ້າມະນຸດອັນທີ່ພົ້ນເດັ່ນແມ່ນ ການໃຫ້ຮັບຈ້າງຖືພາ, ເຜີຍແຜ່ພາບສິ່ງລາມົກອະນາຈານ, ເຜີຍແຜ່ພາບສິ່ງລາມົກອະນາຈານຜ່ານສື່ສັງຄົມອອນລາຍ ແລະ ອື່ນໆ. ຕໍ່ກັບບັນຫາດັ່ງກ່າວນັ້ນ ເຮັດໃຫ້ແມ່ຍິງລາວຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດເປັນຈຳນວນຫຼາຍ. ແຕ່ໄລຍະຜ່ານມາ, ບັນດາຂະແໜງການທີ່ຮັບຜິດຊອບວຽກງານຕ້ານການຄ້າມະນຸດ ນັບທັງສູນກາງ ແລະ ທ້ອງຖິ່ນ ໄດ້ສຸມໃສ່ການໂຄສະນາປູກຈິດສຳນຶກໃຫ້ທົ່ວສັງຄົມ ໄປພ້ອມກັບການປັບປຸງບັນດານິຕິກຳ ແລະ ກົງຈັກການຈັດຕັ້ງເຮັດວຽກງານຕ້ານການຄ້າມະນຸດຢູ່ສູນກາງ ແລະ ທ້ອງຖິ່ນ, ດຳເນີນຄະດີໄດ້ຫຼາຍສົມຄວນ, ສາມາດນຳເອົາຜູ້ກະທຳຜິດມາລົງໂທດຕາມກົດໝາຍ, ແຕ່ບັນຫາດັ່ງກ່າວກໍຍັງເກີດຂຶ້ນຢ່າງຕໍ່ເນື່ອງ, ຍ້ອນຄວາມຮັບຮູ້, ຄວາມເຂົ້າໃຈຂອງປະຊາຊົນ ກໍຄືຊາວໜຸ່ມຍິງສາວ ແລະ ດ້ວຍຄວາມພະຍາຍາມຂອງກຸ່ມຄົນບໍ່ດີທີ່ຕົວະຍົວະຫຼອກລວງ, ຈຶ່ງເຮັດໃຫ້ບັນຫາການຄ້າມະນຸດເກີດຂຶ້ນຢ່າງເນືອງນິດລຽນຕິດ, ໂດຍສະເພາະສາມຫຼ່ຽມຄຳ ແຂວງບໍ່ແກ້ວ, ດ້ວຍກໍລະນີຂູດຮີດແຮງງານ ແລະ ຂູດຮີດທາງເພດທີ່ເປັນແມ່ຍິງມີອາຍຸຕ່ຳກວ່າ 18 ປີ. ນອກນັ້ນຍັງໄດ້ພົບເຫັນກຸ່ມສ່ຽງຈຳນວນໜຶ່ງ, ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍ ຖືກລ່ວງລະເມີດທາງເພດ, ຖືກຊັກຊວນ, ແນະນຳຈາກບັນດາແຂວງພາກເໜືອ ແລະ ພາກກາງ ໃຫ້ມາຂາຍບໍລິການທາງເພດແບບແອບແຝງຢູ່ຕາມສະຖານທີ່ທີ່ມີການລົງທຶນຂອງຕ່າງປະເທດ ແລະ ສະຖານທີ່ທ່ອງທ່ຽວຕ່າງໆ ນຳບັນດາເມືອງ ແລະ ນະຄອນຢູ່ພາຍໃນແຂວງເຮົາ. ໃນນັ້ນ, ສະພາບທີ່ພົ້ນເດັ່ນກວ່າໝູ່ມີແມ່ຍິງ ແລະ ເດັກນ້ອຍ ຖືກຕົວະຍົວະໃຫ້ໄປເຮັດວຽກຕອບແຊັດຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ແຂວງບໍ່ແກ້ວວ່າ ຈະໄດ້ຮັບເງິນເດືອນ 5 ລ້ານກີບ ຫາ 10 ລ້ານກີບ. ນອກນີ້ຍັງມີແຮງງານລາວຈຳນວນໜຶ່ງຖືກຂົນຂວາຍໄປອອກແຮງງານຢູ່ຕ່າງປະເທດແບບຜິດກົດໝາຍ ໂດຍບໍ່ຜ່ານພະແນກແຮງງານ ແລະ ສະຫວັດດີການສັງຄົມ. ສະພາບທັງໝົດນີ້ເປັນປັດໄຈໜຶ່ງທີ່ເຮັດໃຫ້ໄວໜຸ່ມຍິງໜຸ່ມຕົກໃນເຄາະການຄ້າມະນຸດເກີດຂຶ້ນ. ໃນກອງປະຊຸມ, ທ່ານ ພັນໂທ ອະລຸນ ບົວລະພາພັນ ຫົວໜ້າກອງເລຂາຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ໄດ້ຜ່ານຂໍ້ຕົກລົງວ່າດ້ວຍການອະນຸມັດເປີດກອງປະຊຸມບົດສະຫຼຸບຕີລາຄາສະພາບການເຄື່ອນໄຫວຂອງຄະນະກຳມະການຕ້ານການຄ້າມະນຸດແຂວງຈຳປາສັກ ໃນປີ 2024 ແລະ ທິດທາງແຜນການປີ 2025. ຈາກນີ້, ບັນດາທ່ານຄະນະກຳມະການຂັ້ນແຂວງ, ນະຄອນ, ເມືອງ ໄດ້ຜັດປ່ຽນກັນປະກອບຄຳເຫັນຢ່າງກົງໄປກົງມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ຕັ້ງໜ້າ, ຈຸດອ່ອນ, ຂໍ້ຄົງຄ້າງ, ພ້ອມບັນດາບົດຮຽນທີ່ຖອດຖອນໄດ້ ແລະ ທິດທາງຈະແກ້ໄຂໃນຕໍ່ໜ້າ, ເພື່ອແນໃສ່ເຮັດໃຫ້ການຈັດຕັ້ງການເຄື່ອນໄຫວວຽກງານຕ້ານການຄ້າມະນຸດພາຍໃນແຂວງມີປະສິດທິຜົນສູງຂຶ້ນກວ່າເກົ່າ.